ສະບາຍດີ ມື້ນີ້ກະສີຄຳຄຳແດ່ເນາະ ເຮົາຊິເຮັດຕຳເຂົ້າປຸ້ນສູ່ເອື້ອຍດີກິນ. ມື້ນີ້ຢູ່ຊ່ອງໃຜມື້ນີ້? ຢູ່ຊ່ອງເອື້ອຍດີ. ຮຽນເປີດຄລິບບໍ່ນີ້? ແມ່ນ. ຊິໄດ້ເປັນຢູທູບເບີເອງເນາະ. ນີ້ມື້ນີ້ ບັນຍາກາດຕອນຄ່ຳໆເນາະ ຄືມາຄ່ຳແທ້ມື້ນີ້ ຮະ? ຫາກໍມາແຕ່ວຽກກໍເລີຍມາຄ່ຳ. ຫາກໍມາແຕ່ວຽກເນາະ. ໂດຍ. ມື້ນີ້ຊິເຮັດຫຍັງສູ່ເອື້ອຍກິນມື້ນີ້? ຕຳເຂົ້າປຸ້ນ. ຕຳເຂົ້າປຸ້ນ. ໂອ້ ຊື້ມາບໍ່ນີ້? ໂດຍ. ຊື້ຫຍັງແດ່? ມີໝາກນາວ ຜັກທຽມ ແລ້ວກໍໝາກເລັ່ນ. ໝາກເລັ່ນ ແລ້ວກໍປາແດກ ປາຮ້າ ປາແດກກັບມະເຂືອເທດ. ອໍ ນີ້ເຮັດສົ້ມຕຳ. ໂອ້ ຟ້າຮ້ອງ. ພໍ່ແມ່ພີ່ນ້ອງ ນີ້ ປິດແມ່ໂທລະສັບ ປິດ ປິດລະ ປິດລະ. ຊິໄປລ້າງເຂົ້າປຸ້ນກ່ອນເນາະ. ອໍ ຊິໄປລ້າງແລ້ວບໍ່? ເພາະມັນຊິມືດທາງພຸ້ນ ເພາະວ່າມືດແມ່ນເຮົາກໍຊິເບິ່ງອັນນີ້ກ່ອນ. ອັນນີ້ ປ້າ ປິດໝາກເຜັດບາດນີ້. ໃສ່ຈັກໜ່ວຍ? ກະເອົາ ກະເອົາ. ຈັ່ງໃດເກາະ ຍ້ອນອັນ ອີຫຍັງເກາະ ອັນໄວຣໍຂອງເຮົາ ໝາກເຜັດເອີ້ນວ່າຈັ່ງໃດເກາະ ບ້ານເຮົາ? ຕຽວ ຕຽວ. ຮະ FC ທຸກຄົນຄືຊິ ເບິດເລີຍກໍໄດ້ ກິນຫຼາຍໆຄົນ. FC ຈື່ແລ້ວເນາະ ພໍ່ແມ່ພີ່ນ້ອງ ເພາະວ່າເຮົາໄດ້ເຮັດອັນຄລິບຕອນນັ້ນ. ໃສ່ຫຼາຍບໍ່ ໝາກເຜັດ ເບິ່ງແດ່. ມັກກິນເຜັດ. ມັກກິນເຜັດບໍ່? ສົ້ມຕຳນີ້ມັກກິນລົດຊາດໃດສ່ວນຫຼາຍ? ເຜັດໆ ນົວ ເຜັດໆ ນົວໆ. ເອີຍ ມື້ນີ້ໄດ້ກິນຝີມືນ້ອງໆ ຄັ້ງແລກ ພໍ່ແມ່ພີ່ນ້ອງ. ເຮົາຊິໄດ້ກິນບໍ່? ເອີຍ ບໍ່ແມ່ນຄັ້ງແລກເດ້ ຕອນນັ້ນກິນ ໄດ້ຕຳບັກຫຸ່ງແລ້ວເນາະ ສູ່ເອື້ອຍກິນແມ່ນບໍ່? ຕອນນັ້ນມີບ່າວເອຖ່າຍນຳຕອນນັ້ນເນາະ. ນ້ອງຈັນກໍເລີຍໂຊຝີມືໃຫ້ໜຸ່ມໄທກິນເລີຍເນາະ. ນີ້ມາລ້າງຢູ່ນີ້ກໍໄດ້. ວ້າວ ປາດ ນ້ຳບັກຫຼາຍແທ້ເວີຍ. ສົ້ມຕຳເຮົາມື້ນີ້ຊິແຊບຢູ່ບໍ່ເນາະ ສະມາຫຼາຍແທ້. ບໍ່ຕຳ ບໍ່ ເຮົາຕຳເບິດໂລດ ກິນຫຼາຍໆຄົນ. ເຂົາເຈົ້າກິນກັບເຂົ້າ. ຊິແຊບຢູ່ບໍ່? ເອີຍ ກິນແຊບ ແຊບ ເປັນຫຍັງຊິບໍ່ແຊບເນາະ ບໍ່ມີຫຍັງບໍ່ແຊບດອກ. ນ້ອງຈັນອັນຕຳຫັ້ນ ຕຳຫຍັງກໍແຊບເບິດ. ໃສ່ເພີ່ມອີກຢ່າງມັນ ໄມ່ຫຼອກ ໜ້າກຽດໄໝ ນ້ອງເວົ້າ ຢ້ານມັນບໍ່ໜ້າກຽດດອກ ໃຜໆກໍເອົາມືສາວຫັ້ນແຫຼະ ຕອນເຂົາເຈົ້າເຮັດ ເຂົາເຈົ້າກໍຍັງເອົາມືສາວຄືກັນເນາະ. ກິນຂີ້ມືມັນຈຶ່ງແຊບ. ວ້າວ ເບິ່ງແດ່ ໂອ້ ຂອງແທ້ ໄດ້ຢູ່ເນາະ ບໍ່ເຜັດດອກ ໝາກເຜັດອັນນີ້ ບໍ່ເຜັດ ໝາກເຜັດຫວຽດ. ໝາກເຜັດຫວຽດເນາະ. ແອມ ຕ້ອງມານ້ຳຕານໃຫ້ ບໍ່ເຜັດລາວ ບໍ່ເຜັດ. ໃສ່ຫຍັງ ໃສ່ຫຍັງນະ? ຮະ? ແປ້ງນົວ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ນີ້ນ້ອງຈັນ ນ້ອງວັນກຳລັງຊາວເຂົ້າປຸ້ນ ພໍ່ແມ່ພີ່ນ້ອງນີ້ ເພາະວ່າມັນຊິຕິດເປັນກ້ອນເນາະ ນ້ອງກໍຕ້ອງຊາວໄວ້. ຮະ? ພໍດີ ອັນນັ້ນ ບໍ່ ພໍແລ້ວ. ມັນບໍ່ແມ່ນເຂົ້າປຸ້ນ ອັນໂຕເຂົ້າປຸ້ນຫວຽດ ມັນເປັນ ພໍແລ້ວ ລ້າງເທື່ອດຽວກໍພໍແລ້ວ ວ່າໃຫ້ມັນຕິດກັນຊື່ ໆ. ແອມມາ ມຶງລືມບົງປຸງ. ໂອເຄ ຕອນນີ້ເຮົາກໍໃສ່ນ້ຳຕານ ອະທິບາຍເລີຍວ່າ ຕອນນີ້ນ້ອງຈັນກຳລັງໃສ່ນ້ຳຕານ ໃສ່ຫຍັງແດ່? ໂອ້ຍ ດ້ານໜ້າ. ໂອ້ ຕອນນີ້ນ້ອງ ໄມ່ກ້າເລີຍ ຍັງກໍໄມ່ຈ່າຍ ໄມ່ໄດ້ຈ່າຍມຽງ. ນີ້ ມາຕຳ ມັນນານແຕະແຫຼກເນາະ ອັນເຜັດ ມັນໜຽວ ຮະ? ສີແດງ. ມັນໄປສີກີ້ແລ້ວກະຍັງ ຍັງບໍ່ແລກເທື່ອເນາະ. ອັນນ້ອງຈັນຊິໄດ້ແບບມີກ້າມໃຫຍ່ໆແລ້ວ ເພີ່ມກ້າມ ຕຳໝາກເຜັດຈົນຊິເປັນກ້າມແລ້ວ. ເອີ ແຂນໃຫຍ່ແລ້ວ ເປັນກ້າມກະ ນີ້ ອັນນີ້ກໍຄືເຮົາກໍຊິຕຳສົ້ມຕຳຢູ່ເຮືອນຄົວ. ຕອນນີ້ແມ່ນເຮົາກໍຊິໃສ່ ໃສ່ຫຍັງ? ໝາກນາວ ໃສ່ໝາກນາວລົງໄປເນາະ. ນີ້ ນ້ອງວັນກໍຕຳເປັນບໍ່? ເປັນ ເປັນເດ້ເນາະ. ໂອ້ຍ ແມ່ສີ່ເຮືອນເປັນເບິດນີ້ເນາະ. ປາດ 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 ໃສ່ສອງໝາກກໍພໍຕິ ແມ່ນບໍ່? ມັນກໍສົ້ມຢູ່ ພໍດີສອງໝາກ. ເອີ ນ້ຳມັນຫຼາຍຢູ່. ພໍດີນະ ພໍດີບໍ່? ບັດມັນບໍ່ສົ້ມເຮົາຈັ່ງເພີ່ມເນາະ ຢ້ານມັນສົ້ມໂພດ. ປາຮ້າ ອັນນີ້ໝາກເລັ່ນ ບ້ານເຮົາເອີ້ນຫຍັງໃດ? ໝາກເລັ່ນ ໝາກເລັ່ນຄືກັນເນາະ. ໄດ້ແຕ່ໜ່ວຍດຽວ. 3000 2000 ບໍ່? ໜ່ວຍເທົ່າໃດນີ້ເຂົາເຈົ້າຂາຍ? 2000 ປະມານນີ້ແຫຼະ. 3000 3000. ຢູ່ເມືອງໃດ? ຢູ່ເມືອງ ໂລຫ້າ 2000 ຄືວ່າ 2000 2000 ນີ້ເດ້. ແລ້ວກະໝາກນາວ ໝາກນາວໜ່ວຍເທົ່າໃດເກາະ? ສອງໜ່ວຍຫ້າ ສອງໜ່ວຍຫ້າ ແມ່ນ. ສອງໜ່ວຍຫ້າ ສາມໜ່ວຍ 9000. ກະທຽມ ອັນ ທຽມ ສີ່ໜ່ວຍ 10000 ສີ່ໜ່ວຍ 10000 ສອງໜ່ວຍ ສອງໜ່ວຍລະ ເອີ ແມ່ນນະ ຫ້າ ບໍ່ແມ່ນຫົກ. ອ້າວ ສາມໜ່ວຍເດ້ ນີ້ມັນມີສາມໜ່ວຍເດ້ນະ. ສາມໜ່ວຍ 8000 ເກືອ ປາແດກ ແມ່ນ 8000 ອີ່ຫຼີ. ນີ້ ເຮົາຊິມາໃສ່ປາແດກ ປາແດກ ເອີ ຂາດບໍ່ໄດ້ແນ່ເນາະ ປາແດກແນ່ເນາະ. ຄັນບໍ່ໃສ່ກໍບໍ່ແຊບແນ່ເນາະ. ເອີ ມັນແຊບ ມັນແຊບຢູ່ທີ່ປາແດກ. ເອີ ເນາະ ຄັນປາແດກແຊບ ເຮົາຕຳແຊບ ແປວ່າຕຳແຊບ. ຄັນຕຳບໍ່ເປັນກໍແຊບ. ເອີ ອໍ ມັນຂຶ້ນກັບຝີມືແນ່. ຄ່ຳແລ້ວ ຈັກໂມງ? ບໍ່ອ້າຍ ບໍ່ເມືອບໍ່ອ້າຍ? ອໍ ກິນຕອນບໍ່? ນ້ອງໆ ກິນຕອນບໍ່? ກິນບໍ່? ໃສ່ຕອນມັນຈັ່ງຊິແຊບ. ບໍ່? ເຄີຍແບບ ເຄີຍສີກມາ ອັນປາແດກເປັນຕອນເປັນຕອນເຄີຍບໍ່? ເຄີຍ. ແຊບບໍ່? ມັກເລີຍແຫຼະ ມັກເລີຍແຫຼະ ຂອງໂປດວ່ານີ້. ຢ່າຫາ ຢ່າຫາ. ມັນຕ້ອງໃສ່ຫຼາຍໆ ເຂົ້າປຸ້ນຫຼາຍ. ຈັ່ງໃດ ລົດຊາດມັນເປັນຈັ່ງໃດ ນ້ອງຈັນ? ແຊບບໍ່? ເຄັມບໍ່? ບໍ່ໄດ້ເຄັມບໍ່? ຈັ່ງໃດ? ບໍ່ເຜັດ? ເຜັດບໍ່? ບໍ່ເຜັດ. ບໍ່ ເຂົ້າປຸ້ນມັນຕ້ອງເຮັດເຜັດໆເດ້ ເພາະວ່າເຂົ້າປຸ້ນມັນຈາງຢູ່ແລ້ວ. ບໍ່ ເຮົາອັນນັ້ນຊິຕຳແບບເຄິ່ງໜຶ່ງກ່ອນ. ຕຳເຄິ່ງໜຶ່ງບໍ່? ຄືບໍ່ຕຳນຳກັນເລີຍ? ຢ້ານມັນບໍ່ແຊບເບິ່ງ. ແຊບ. ໄດ້ຢູ່. ເທົ່າໃດ? ຄົກບໍ່ໃຫຍ່. ຄົກບໍ່ໃຫຍ່ບໍ່? ບໍ່ ແຕ່ວ່າໝາກເຜັດມີເທື່ອໜຶ່ງ. ຫຼືວ່າຊິຕຳສອງເທື່ອກໍແລ້ວແຕ່. ສອງເທື່ອ ເອົາ ເອົາ ພໍດີລະເຕນີ້ ມັດລະ. ຈັກໜ້ອຍກ່ອນ ຈັກໜ້ອຍກ່ອນ ໃສ່. ມາ ຈັ່ງໃດແລ້ວລະບາດນີ້? ເອົາ ຍວກ ລອງຍວກເບິ່ງແດ່. ເອີ ປາດ ສີສັນພໍ່ແມ່ພີ່ນ້ອງ. ນີ້ເຮົາກໍຊິໃສ່ເສັ້ນເຂົ້າປຸ້ນ. ໃສ່ເສັ້ນເຂົ້າປຸ້ນລະບາດນີ້. ໃສ່ເບິດເລີຍຕິ? ຄົນໆເອົາກໍໄດ້ ບໍ່ຕຳກໍໄດ້ ຢ້ານມັນກະເດັນໃສ່. ຕອນແລກນັ່ງລົງ. ເອີ ອູ້ ຟ້າເຫຼື້ອມເດີ ຟ້າເຫຼື້ອມ. ແອນເດີຕະລຸ ເບກ. ປາດ ເບິ່ງນະ. ໂອ້ຍ ສີສັນປາດ ເປັນຕາແຊບແທ້ນີ້. ສາວລາວ ມື້ນີ້ກິນຝີມືນ້ອງສອງຄົນເນາະ. ຟ້າກະຮ້ອງ ພໍ່ແມ່ພີ່ນ້ອງ ມື້ນີ້ຊິລອດຫຼືຊິລ່ວງເນາະ. ຖ້າຝົນຕົກ ຝົນຊິຕົກຫຼາຍເນາະ ເຮົາກະຊິບໍ່ໄດ້ອັນນັ້ນ ບໍ່ໄດ້ຖ່າຍຍາວໆໃຫ້ພີ່ໆໃຫ້ນ້ອງໄດ້ເບິ່ງເນາະ. ປາດ ແຊບບໍ່? ບິ່ງສີສັນ ອື້ຫື ແສບທ້ອງນີ້ ຊິບໍ່ໄດ້ຍາດກັນເຂົ້າຫ້ອງນ້ຳບໍ່ເນາະ? ຊີມເບິ່ງກ່ອນ ຊີມເບິ່ງ ເອົາມືຊີມ. ເປັນຈັ່ງໃດ ພໍດີບໍ່? ລອງຖອກໃສ່ກະທະເລີຍ. ບໍ່ກິນຜັກເລີຍເນາະເຮົາ ເພາະວ່າມັນຄ່ຳແລ້ວ ມັນຄ່ຳແລ້ວເນາະ ບໍ່ໄດ້ເກັບເນາະ ບໍ່ໄດ້ນັດກັນເນາະວ່າຊິກິນເນາະ ກໍເລີຍ ເຮົາກໍເລີຍຟ້າວໆ ເຮົາກໍເລີຍຟ້າວໆເນາະ ອັນນີ້ກໍມາແບບເຊີໄພຣສ໌ ມາ ດຽວເຮົາມາເບິ່ງຕອນຖອກມາ ເບິ່ງເດີ ອື້ຫື ວ້າວ ພຸ້ນນະ ອື້ຫື ປາດ ເຕັມຖາດເລີຍ ພໍ່ແມ່ພີ່ນ້ອງ ນີ້ ກິນຫຼາຍໆຄົນ ກິນຫຼາຍຄົນເນາະ ພໍ່ແມ່ພີ່ນ້ອງ ເຮົາກໍແບ່ງເລີຍ ແບ່ງໃຫ້ເຂົາເຈົ້ານຳ ແບ່ງ ມາ ຍົວ ຍົວ ເອົາລະ ມາເດີ ພໍ່ແມ່ພີ່ນ້ອງ ມາກິນນຳກັນເດີ. ຕອນນີ້ເຮົາກໍຕຳເສັດເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ ກິນຕຳເຂົ້າປຸ້ນນຳເດີ. ນີ້ ມາເດີ ມາກິນກັບນ້ອງວັນກັບນ້ອງຈັນ ເປັນຈັ່ງໃດ ເປັນຕາແຊບຢູ່. ບໍ່ມີໄມ້ທູເນາະ ເອົາມືກໍໄດ້ ເອົາອັນໄມ້ທູ 5 ນິ້ວນະ. ຈັ່ງໃດ ແຊບບໍ່? ແຊບ. ຝີມື ແຊບກວ່າ ໃສ່ມືແຊບກວ່າ. ເຈ້ ໂອ້ຍ ທາງນີ້ກືນນ້ຳລາຍແລ້ວ ທາງນີ້. ມາຍົວພໍ່ແມ່ພີ່ນ້ອງ ຕ້ອງມີຄົນທີ່ກືນນ້ຳລາຍກັບນ້ອງດີແຫຼະເນາະ. ໂອເຄ ເອົາບັນຍາກາດເປັນອີກແລ້ວ ແຊບທ້ອງເບິ່ງ ແຊບ ແຊບ ແຊບທັງເຜັດ ເຜັດແບບ ດຽວນ້ອງດີກໍຊິມາຊີມຝີມືນ້ອງໆກ່ອນເນາະ ບໍ່ໄດ້ເຂົ້າກ້ອງນ້ອງໆເລີຍ ມື້ນີ້ແມ່ນຊິໃຫ້ນ້ອງໆແບບເປັນເຈົ້າຂອງຊ່ອງເລີຍມື້ນີ້ເນາະ ກຸ້ມເລີຍ. ແຊບ ແຊບ ແຕ່ເຜັດ ທັງແຊບທັງເຜັດ ແຊບທ້ອງນຳ ແຊບ. ໂອເຄທຸກຄົນ ຕອນນີ້ເນາະ ນ້ອງດີກະຊິມາຢຸດອັນນັ້ນກ່ອນ ນັ້ນແຫຼະ ໃຫ້ເງິນ ມີເງິນ FC ເພິ່ນຝາກມາໃຫ້ ພໍ່ແມ່ພີ່ນ້ອງ ກໍຄືຢູ່ອັນນັ້ນ ຈັ່ງໃດ ເຜັດບໍ່? ອັນນີ້ເປັນເງິນນ້ອງດີ. ໂອເຄ ນີ້ພີ່ນ້ອງ ອັນນີ້ກໍຄືເງິນທີ່ FC ເພິ່ນໃຫ້ ກໍຄືພໍ່ຮັກຈາກອາເມລິກາເນາະ ທີ່ເພິ່ນຝາກມາໃຫ້ ກໍຄືເພິ່ນຝາກໃຫ້ນ້ອງຈອຍ ນ້ອງອອຍ ແລ້ວກໍເພິ່ນຫັ້ນຝາກໃຫ້ນ້ອງຈັນ ນ້ອງວັນນຳເນາະ. ເພິ່ນຝາກໃຫ້ຈຳນວນເງິນ 300,000 ກີບ ກໍຄືພໍ່ຮັກພຸ້ນຈາກອາເມລິກາທີ່ເພິ່ນຝາກມາໃຫ້ ຈຳນວນເງິນ ຄົບຢູ່ບໍ່ວະ? ນີ້ເນາະ ດຽວນ້ອງດີກະໃຫ້ນ້ອງໆເນາະ ໄດ້ເຖິງມື້ລະເດີ ໃຫ້ພີ່ນ້ອງ ອາດຈະຊ້າແດ່ເນາະ ແຕ່ວ່ານ້ອງດີກະຕັ້ງໃຈມາໃຫ້ ເພາະວ່າທີ່ຜ່ານມາກໍຄືນ້ອງດີວຽກກະຫຼາຍເນາະ ຫຍຸ້ງໆ ກໍເລີຍບໍ່ຄ່ອຍມີເວລາໄປຫານ້ອງໆເນາະ ແມ່ພີ່ນ້ອງ. ມື້ນີ້ແມ່ນມີໂອກາດເນາະ ນ້ອງໆຕຳສົ້ມຕຳສູ່ກິນເນາະ ຕຳເຂົ້າປຸ້ນສູ່ກິນ ແຊບຫຼາຍເນາະ ແມ່ພີ່ນ້ອງ. ຕອນນີ້ແມ່ນ້ອງດີກໍຊິໄດ້ມອບໃຫ້ກັບນ້ອງໆເລີຍເນາະ ແມ່ພີ່ນ້ອງ. ອ່ະ ຮັບເລີຍ. ໂອເຄ ກະຂອບໃຈ ນົບດີໆເດີ. ຂອບໃຈອັນ FC ທຸກຄົນເດີ ແລ້ວກໍ ຫຼືວ່າສະໜັບສະໜູນທີ່ມາເບິ່ງຄລິບເຮົາ ແລ້ວກໍຂອບໃຈ ພໍ່ຮັກ ພໍ່ຮັກທີ່ຈາກອາເມລິກາທີ່ຝາກເງິນມາໃຫ້ ໃຫ້ນ້ອງໆມີກຳລັງໃຈເຮັດຄລິບເນາະ. ເພິ່ນເຫັນນ້ອງໆຕັ້ງໃຈເຮັດຄລິບ ເພິ່ນກໍເລີຍຢາກສະໜັບສະໜູນຄ່າບັດຄ່າເບີໃຫ້ກັບນ້ອງໆເນາະ. ຈັ່ງໃດແບບວ່າລອງຂອບໃຈ ແລະ ກໍອວຍພອນໃຫ້ເພິ່ນ. ຂອບໃຈຫຼາຍໆ ແລ້ວກະອັນ ຂໍອວຍພອນໃຫ້ FC ທຸກຄົນ ຫຼືວ່າ ພໍ່ຮັກນັ້ນ ພໍ່ຮັກ ຂໍໃຫ້ສຸຂະພາບແຂງແຮງ ໜ້າທີ່ວຽກງານແບບເຮັງໆລວຍໆ. ກະຂອບໃຈພໍ່ຮັກທີ່ຈາກອາເມລິກາເນາະ ແລ້ວກະຂໍໃຫ້ໂຊກດີ ລ່ຳລວຍ ລ່ຳລວຍ ສຸຂະພາບແຂງແຮງ ຂໍໃຫ້ຈະເລີນຮຸ່ງເຮືອງກັບ ຂໍໃຫ້ເພິ່ນລ່ຳລວຍ ລ່ຳລວຍອີກເດີ. ສຳລັບຄລິບນີ້ພວກເຮົາຂໍຕົວລາກັນໄປກ່ອນ ຝົນກະຕົກ ຟ້າກະຮ້ອງເນາະ ຢາກະຊິປິດຄລິບກ່ອນ ຄລິບພຽງເທົ່ານີ້ເນາະ ເຮົາຢ້ານເນາະ ຕອນນີ້ເນາະ. ໃຜມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງນ້ອງດີພາລາວນີ້ເດີ. ຂໍຂອບໃຈ.